ສະບາຍດີ, ຂ້າພະເຈົ້າໄຊ ເປັນທີມງານແຮັບປີ້ວັນ. ມື້ນີ້ພວກເຮົາຈະມາລົງສອບຖາມລູກຄ້າທີ່ມີບັນຫາສຸຂະພາບ ຫຼັງຈາກເພິ່ນກິນແຮັບປີ້ວັນໄປແລ້ວ ອາການເປັນແນວໃດນັ້ນ, ເຮົາໄປພົບກັບເພິ່ນເລີຍເນາະ. ສະບາຍດີພໍ່. ກ່ອນອື່ນຢາກໃຫ້ພໍ່ແນະນຳຊື່ ແລ້ວກໍທີ່ຢູ່ ວ່າຢູ່ບ້ານໃດເມືອງໃດເນາະ ພໍ່ເນາະ. ສະບາຍດີ ພໍ່ຊື່ຄຳຫຼ້າ ເດືອງວົງສາ ອາຍຸ 76 ປີ. ແລະ ບ້ານຢູ່ປັດຈຸບັນນີ້ບ້ານໂພນແຮ່ ເຈົ້າ ເມືອງທຸລະຄົມ ແຂວງວຽງຈັນ. ເຈົ້າ ຄືແຕ່ກ່ອນ ກ່ອນທີ່ວ່າພໍ່ຈະກິນແຮັບປີ້ວັນນີ້ ພໍ່ເປັນຫຍັງມາກ່ອນ ຫຼືອາການເປັນແນວໃດ? ກ່ອນໜ້ານີ້ນີ້ ປະມານ 5-6 ປີ ພໍ່ນີ້ມີອາການປະຖ່າຍເບົານີ້ດຸ. ແລ້ວປະຖ່າຍຫຼາຍ. ໂອ້. ຄັນອະນຸຍາດຕໍ່ລູກເດ ຄັນໄປບໍ່ທັນນີ້ມັນເຮ່ຍໂລດແຫຼະ. ເຈົ້າ. ກ່ອນ 5-6 ປີເລີຍ. ເຈົ້າ. ແຕ່ພາຍຫຼັງນັ້ນມານີ້ມັນຖ່າຍຍາກບາດນີ້. ເອົາ. ຄັນເຮົາປວດມື້ຄືນ ຫຼືວ່າເຮົານັ່ງໄປນຳລົດ ລົດໃຫຍ່ນີ້ນະ ຄັນເຮົາໄດ້ອົດໜ້ອຍໜຶ່ງແລ້ວນະ ແມ່ນວ່າປະຖ່າຍລະບໍ່ອອກ. ເຈົ້າ. ຖ່າຍເບົານີ້ນະ. ເຈົ້າ. ແລ້ວຫຼັງຈາກພໍ່ເປັນມາດົນສ່ຳໃດ? ເປັນມາຊຸດນີ້ນີ້ປະມານ 2 ປີ 2 ປີປາຍ. ເກືອບຈະເຂົ້າ 3 ປີ. ເຄີຍເປັນອາການໜັກສຸດນີ້ປີໃດ? ໜັກສຸດກໍແມ່ນລະຫວ່າງເດືອນ 10 ເດືອນ 10 ມາຫາເດືອນ 12 ນີ້ແຫຼະ. ປີກາຍນີ້ເນາະ. ປີກາຍ. ເຈົ້າ. ແລ້ວຫຼັງຈາກພໍ່ກິນແຮັບປີ້ວັນແລ້ວ ພໍ່ຮູ້ສຶກດີຂຶ້ນຈັກມື້ ຫຼືວ່າແນວໃດ? ຫຼັງຈາກພໍ່ໄດ້ກິນຢາຊຸດນີ້ນີ້ ຫຼືວ່າຢາຕົວນີ້ມາໃຫ້ກິນນີ້ ມີຄວາມຮູ້ສຶກວ່າການປວດຖ່າຍຫັ້ນນະ ປວດຖ່າຍນີ້ຖືວ່າມັນແມ່ນບໍ່ຄືເມື່ອກ່ອນ. ເມື່ອກ່ອນນີ້ຄັນເຮົາໄດ້ອົດໜ້ອຍໜຶ່ງແລ້ວແມ່ນປວດຖ່າຍບໍ່ອອກ. ຄັນເຮົາເບັ່ງໄດ້ແຮງບໍ່ອອກຈັກໜ້ອຍ. ໂອ້ ເຈົ້າ. ໄດ້ຍ່າງເລາະຕາມບ່ອນນອນ ຕາມຫ້ອງເຮືອນສອງສາມລອບ. ເຈົ້າ. ຈັ່ງໄປນັ່ງອີກ ແລ້ວກໍອອກເທື່ອລະໜ້ອຍ ແລ້ວຄັນເຮົາເບັ່ງນີ້ບໍ່ອອກ. ພາຍຫຼັງກິນຢາຕົວນີ້ແລ້ວ ຖືວ່າມັນໄຄ ມັນດີຂຶ້ນ ອາການດີຂຶ້ນ. ດີຂຶ້ນ. ປວດແລ້ວປະຖ່າຍນີ້ຖືວ່າມັນອອກ. ເຈົ້າ. ແລ້ວດຽວນີ້ນີ້ ທ່ຽວຖ່າຍນີ້ດຸ. ແຕ່ວ່າມັນບໍ່ປວດ. ໂອ້. ແລ້ວບໍ່ຖ່າຍແລ້ວມັນກໍອອກສະດວກ. ເຈົ້າ. ຄືນໜຶ່ງນີ້ ອະນຸຍາດອັນຄຸມຄູ່ຄືນນີ້ແຫຼະ ປະຖ່າຍນຳຄືນໜຶ່ງສອງສາມຍ່ຽວພຸ້ນແຫຼະ. ເຈົ້າ. ປະເທດນະ ແຕ່ວ່າຮູ້ສຶກວ່າມັນດີຂຶ້ນຢູ່ ມັນອອກສະດວກ. ເຈົ້າ. ຄຸມື້ນີ້ໄດ໋ ຖືວ່າດີຂຶ້ນຫຼາຍ ດີຂຶ້ນຫຼາຍເຕີບ. ເຈົ້າ. ພາຍຫຼັງກິນຢາອັນນີ້ຮູ້ສຶກ ບໍ່ທັນໝົດປະມານສອງກ່ອງບໍ ລູກເອົາມາໃຫ້ກິນ. ໂອ້ ຕອນນີ້ໝົດປະມານໄປສອງກ່ອງແລ້ວເນາະ. ສອງກ່ອງແລ້ວ. ແຕ່ພໍ່ຍັງສືບຕໍ່ກິນຕໍ່ເນື່ອງເນາະ. ຍັງສືບຕໍ່ກິນ. ເຈົ້າ. ມີແຕ່ວ່າໃຫ້ພໍ່ກິນຕໍ່ເນື່ອງ ດຽວກໍອາການດີຂຶ້ນແລ້ວເນາະ. ເຈົ້າ ເຈົ້າ ເພາະວ່າອາການ ເຈົ້າ ດີຂຶ້ນ. ຂອບໃຈນຳພວກລູກ. ເຈົ້າ. ທີ່ເປັນຫ່ວງນຳ. ເຈົ້າ. ແລ້ວພໍ່ກໍຊິຕັ້ງໃຈສືບຕໍ່ກິນຢານີ້. ເຈົ້າ. ຮູ້ສຶກວ່າມັນໄຄ ເຈົ້າ. ມັນມີອາການດີຂຶ້ນ. ເຈົ້າ. ຢາກເປັນຈັ່ງໃດພໍ່ຍັງຊິສົ່ງຂ່າວພວກລູກຕື່ມ. ເຈົ້າ ເຈົ້າ. ກໍຂອບໃຈນຳ. ໂດຍ ເນາະ ຂອບໃຈພໍ່. ເຈົ້າ ເຈົ້າ ເຈົ້າ.